ສະບາຍດີຕອນເຊົ້າ ແຄມທ່າບ້ານນາກະສັງ ເມືອງໂຂງ ແຂວງຈຳປາສັກ ຄືເກົ່າ. ເຊົ້າມື້ນີ້ປາເຂົ້າມາຫຼາຍອີ່ຫຼີພີ່ນ້ອງ ເຂົາມີປາທຸກແບບທຸກຊະນິດ ມີປາເຄິງ ປາເພ້ຍ ປາເພ້ຍພາສາລາວກໍເອີ້ນປາກ່ຳ ປາເຄິງກໍເພິ່ນເອີ້ນວ່າປາຄັງ. ປາກວາງໄປໃດ ມັນໄປໃສ? ປາຫຼາຍແທ້. ສະຖານທີ່ນີ້ຄືເປັນບ່ອນສະຖານທີ່ຮັບຊື້ປາ ແລ້ວກະຂາຍປາ ບ້ານນາກະສັງ ຫຼາຍແບບຫຼາຍຊະນິດຢູ່ປາ ກະມີປາຝາ ພາສາໄທເອີ້ນປາກະເບນ. ໂຕນີ້ເປັນປາເນື້ອອ່ອນ ປາຫູດຳ ໂຕນີ້ເອົາໄປເຮັດແຈ່ວຮ້ອນ ແຊບ ເຮັດແຈ່ວຮ້ອນສຸດຍອດພີ່ນ້ອງ ແຈ່ວຮ້ອນ ຫຼືວ່າລາບຫົດກ້ອຍນ້ຳ ແຊບຫຼາຍປາໂຕນີ້ ປາເນື້ອອ່ອນ ປາລະດັບໜຶ່ງ. ໂຕນີ້ກໍເປັນປາຕອງ ປາຕອງກໍເປັນປາກາຍ ພາສາໄທເອີ້ນວ່າປາກາຍ. ຫຼາຍແບບຫຼາຍຊະນິດ ນີ້ ເຂົາກຳລັງເອົາມາອີກເຂ່ງໜຶ່ງພຸ້ນ ມື້ນີ້ຖ່າຍເບິ່ງກັນແບບຈະໆໂລດ. ເອົາເດີ ຊ່ວງປີໃໝ່ແລ້ວ ຊ່ວງນີ້ ຈາກນີ້ໄປກໍປາຫຼາຍເດ້ພີ່ນ້ອງ. ປາໂຕນີ້ເປັນປານາງແດງ ເປັນປາແຊບທີ່ສຸດ ເຂົ້າໃນຮ້ານອາຫານປະເພດໄອ້ເຮັດເມນູຕ່າງໆນີ້ແຊບ ປານີ້ເປັນປາລາຄາແພງ ປາເນື້ອອ່ອນສຸດ ໂຕງາມໆ.